ຕອນນີ້ເຮົາຢູ່ທີ່ຮ້ານຈັກກະວານ. ທຸກຄົນຟັງຂ້ອຍເດີ, ຮ້ານນີ້ຫາກະເປີດໃໝ່ສົດໆຮ້ອນໆ ແລ້ວມັນບໍ່ທຳມະດາເລີຍ. ຊື່ວ່າຈັກກະວານ, ຮ້ານນີ້ກຳລັງເປັນທີ່ເວົ້າເຖິງຫຼາຍໃນຕອນນີ້. ພຽງແຕ່ຍ່າງເຂົ້າມາ ບັນຍາກາດດຶງດູດຕັ້ງແຕ່ກ້າວແລກ. ໄຟໜຸ່ມ, ດົນຕີດີ, ສຽງນັກຮ້ອງສົດໆ ຄືແບບລະລາຍເລີຍ. ຂ້ອຍບໍ່ໄດ້ເວົ້າເກີນຈິງໃດ໋, ບັນຍາກາດມັນດີຫຼາຍ ຄືໃນໜັງເລີຍ. ບ່ອນນີ້ແຫຼະຄືຊ່ວງພີກ, ໂຕະເຮົາສັ່ງເມນູພິເສດມາ. ມີທັງງົວເຢັນ, ງົວເບີນໄຟ, ທອດປີກໄກ່ຊອດບວຍ. ໂອ້ໂຫ, ກິ່ນຫອມທະລຸກ້ອງເລີຍ. ແລ້ວພໍໄດ້ລອງຄັ້ງທຳອິດ ບອກເລີຍພິເສດອີ່ຫຼີ. ເຜັດແບບມີສະໄຕລ໌, ບໍ່ແມ່ນເຜັດລ້າໆໃດ໋, ເຜັດແລ້ວແຊບ, ຄືລົດຊາດມັນບາລານກັບທຸກຢ່າງໃນຮ້ານເລີຍ. ທັງເຄື່ອງດື່ມ, ທັງບັນຍາກາດ, ເຮົາທ້າໃຫ້ພິສູດເລີຍ. ອາຫານຢູ່ນີ້ບໍ່ແມ່ນຫຼິ້ນໆເດີ, ຄືຄິດມາແລ້ວ. ທັງຈານຫຼັກ, ຈານຮອງ, ເຄື່ອງດື່ມ, ຄັອກເທວແບບດີສຸດໆ. ທຸກຢ່າງທີ່ເວົ້າມາແມ່ນຢູ່ໃຈກາງເມືອງທ່າແຂກເດີ, ເດີນທາງງ່າຍ, ໃກ້ທຸກຢ່າງ. ມຸມຖ່າຍຮູບຫຼາຍ, ຖ່າຍບ່ອນໃດກໍງາມ, ຄືຮ້ານຮູ້ມຸມກ້ອງ. ແຕ່ຮູ້ບໍ່, ສິ່ງທີ່ເຮັດໃຫ້ເຮົາຫຼົງຮັກຮ້ານນີ້ ບໍ່ແມ່ນພຽງແຕ່ໄຟ, ບໍ່ແມ່ນອາຫານ, ແຕ່ຄືບັນຍາກາດດີ, ມີຊີວິດຊີວາ, ເພງດີ, ຜູ້ຄົນຍິ້ມງ່າຍ. ທຸກຢ່າງແມ່ນລົງໂຕແບບພໍດີ, ບໍ່ຫຼາຍໄປ, ບໍ່ຂາດໄປ. ຄືນນີ້ຖ້າໃຜຍັງບໍ່ຮູ້ທີ່ຈະໄປໃສ, ແວະມາທີ່ຈັກກະວານຈັກເທື່ອໜຶ່ງເດີ. ແລ້ວເຈົ້າຈະຮູ້ວ່າບາງຮ້ານບໍ່ແມ່ນພຽງແຕ່ຮ້ານ, ແຕ່ມັນຄືຄວາມຮູ້ສຶກທີ່ຢາກໃຫ້ກັບມາອີກເລື້ອຍໆ. ພິກັດຮ້ານທ່າແຂກກາງ, ເມືອງທ່າແຂກ, ແຂວງຄຳມ່ວນ, ຕົງກັນຂ້າມກັບຫໍຈາລຶກ 21 ມີນາເດີ. ໃຜມາບໍ່ຖືກ, ເຮົາຈະໃສ່ແຜນທີ່ຢູ່ກ້ອງຄອມເມັນເດີ.